ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ອອກມາໜ້າບ່າວດາວຕອນກາງຄືນພີ່ນ້ອງເອີຍ. ຄົນຫຼາຍພໍສົມຄວນ. ແລ້ວຫຍັງເຖົ້າ? ຢາກຊື້ເລກກໍຊື້ຕິບເຂົ້າບໍ່? ຊື້ມາໄວ້ຫຼາຍໝອດກິນ. ຍັງ ແມ່ເຖົ້າ ແມ່ເຖົ້າ ຊື້ເລກໄດ້ແຕ່ກະດາດ ຊື້ສາດໄດ້ປູນອນ ວ່າຫຍັງວະ? ຊື້ກິນເຂົ້າໄດ້ໃສ່ກິນເລີຍຫາ ຊື້ຫຼາຍກໍໝອດກິນ. ຄັນຊິຊື້ສາດ ໂອ້ຍ ເສຍດາຍເງິນເລີຍ. ແພງເລີຍ ບໍ່ ມື້ໜຶ່ງຕັ້ງ 50 ພັນ. ເອີ ບາດເລກເດ້ຊະ ໂອ້ຍ ຫາກະ 50 ໜຶ່ງ ເອົາໃຫ້ມັນຮອດແສນກ່ອນ. ເຮີ້ຍ ກໍຕິກນ້ຳມັນວ່າ ໄດ້ຫຍັງກິນອັນນີ້? ໂອ້ຍ ເຍືອງໄພກິນເຂົ້າ. ມາເດີຄ່ະ ຕຳບັກຫຸ່ງ ທອດປາ. ເອົ້າ ທອດຕິອັນນະ ທອດໜັງປາ ຄືທອດບໍ່ກອບເນາະ ໜຽວຕຸ້ຍໆ. ເດ້ ຖາມເພິ່ນເດີ ບັນຍາກາດຕອນກາງຄືນພີ່ນ້ອງຈ້າ ວົງໄຮໂລ. ຈັກແມ່ບໍ່ອັນນະ? ຈັກແມ່? ສາມບໍ່? ວົງໄຮໂລພີ່ນ້ອງ ສາມສີ່ແມ່. ເອົາໄຂ່ ອັນນັ້ນຫຼິ້ນໄພ້ ເອົາໄຂ່ລະ ໂຕເຈົ້າກິນໃຫ້ສະໝຸນກິນບໍ່? ນີ້ມັນໃຫຍ່ເຮົານີ້ ນີ້ບົນ ເອີ ແມ່ຍ່ານີ້ ຍ່າເຖົ້ານີ້ ນ້ຳບໍ່ເຢັນ. ກັບເຂົ້າມື້ນີ້ພີ່ນ້ອງເອີຍ ຕຳບັກຫຸ່ງ ຕົ້ມເປັດ ແລ້ວກໍທອດປາ ທອດໜັງປາເນາະ ເພາະວ່າຊີ້ນມັນເຮັດຈ້ຳຕັ້ງແຕ່ຕອນກາງເວັນພຸ້ນ. ຕອນແລກວ່າຊິບອກມາພີ່ນ້ອງເອີຍ ເພາະວ່າມາທຸກຄືນ ທຸກຄືນ ຫຼາຍມື້ແລ້ວ ຕັ້ງແຕ່ງານພໍ່ເຖົ້າບອຍເນາະ ກາງຄືນກໍໄປທຸກຄືນ ທຸກຄືນ. ບັດນີ້ຮ່າງກາຍມັນເພຍພີ່ນ້ອງ ຕອນເຊົ້າເພິ່ນລຸກແຕ່ເຊົ້າ. ຕັ້ງແຕ່ແລ້ວງານພໍ່ເຖົ້າບອຍກໍອອກມາໜ້າບ່າວດາວ ກໍມາຄູ່ຄືນ. ຕອນເຊົ້າເພິ່ນລຸກແຕ່ເຊົ້າ ພີ່ນ້ອງໄປຊື້ຈັກຈັ່ນ. ກໍມື້ນີ້ເນາະ ເຮົາບໍ່ໄດ້ໄປຊື້ຈັກຈັ່ນ ມື້ວານນີ້ກໍໄປ ມື້ເຊົ້ານີ້ກໍລຸກແຕ່ເຊົ້າອີກ ມ້ຽນເຮືອນມ້ຽນຊານ ຮ່າງກາຍກໍເພຍພີ່ນ້ອງເອີຍ ຄືຊິເປັນຫວັດນີ້. ຊວນພໍ່ນ້ອງເດືອນວ່າບໍ່ມາ ພໍ່ນ້ອງເດືອນກໍເລີຍວ່າຢາກມາເບິ່ງ. ເວົ້າກັບພໍ່ນ້ອງເດືອນວ່າຕີ 3 ຈັ່ງຊິມາ ເພາະວ່າມາຄົວງົວພີ່ນ້ອງເອີຍ. ງົວຂຶ້ນນຳເລີຍ ໃຈຕົງກັນແທ້. ເຈົ້າລ້ຽວ ເພິ່ນກໍລ້ຽວຂຶ້ນນຳ. ແມ່ບ້ານກໍມາ. ທາງເທິງມີເຈ້ຊາຍເນາະ ກະທິນ ອີສ່ຽວພີ່ນ້ອງ ເຈ້ດຳເນາະ ແລ້ວກະສາວແພງ ເອື້ອຍແຄດ. ຄົນກໍຫຼາຍພໍສົມຄວນ ເອື້ອຍນ້ອງເຫັນເບິດຄູ່ໜ້າຄູ່ຕາພີ່ນ້ອງ. ອະໄລ? ວ້າຍ ຖິ້ມສະກັນບັດນີ້ ຈັບເມືອເຮັດລູກໄດ໋. ເມືອບໍ່? ເມືອບໍ່ຢູ່ນຳຂ້ອຍ? ຖິ້ມກ້າງຈາກຂ້ອຍແລ້ວເມືອນຳຂ້ອຍເດີບັດນີ້. ພໍ່ບ້ານກໍມາກັບຫຼານສາວ. ມາເດ ເພິ່ນວ່າຊິມາສົ່ງຜູ້ໃດເປັນບັດຈະນອນ ເອີ ນອນງ່າຍນະ ຈະມານັ່ງຈົບ. ມາມື້ນະ ມາຜູ້ດຽວ ຂາເມືອຄຶດຢ້ານ. ໂອ້ຍ ບິດໂລດ ຈັກເທື່ອຈະໄດ້ໄປສ່ຽວນະຄົວໃນສາລານະ ເຂົາບໍ່ແຮງ. ເຮົາຍັງຖ້າປາເມືອມື້ນະ ປາລົດອອກປອມໆຢູ່ ເອົາລົດອອກໄປແລ້ວ ມັນມາຍ່າງເລີຍເດ້ ມັນຈະມາກໍມາເປີດ ເອົາລົດອອກແລ້ວຍັງບໍ່ໄປ ຍັງມາຍ່າງງົວໆຢູ່ ເຈົ້າຢ້ານເຮົາກັນນະ. ຄຶດຢ້ານໄດ໋ ເພິ່ນເມືອຜູ້ດຽວມື້ນະ. ເອົາອັນຕັ້ງນະໂມອຸ່ນຫຸ່ນໝົດເລີຍ ນະໂມສາມຈົບກໍອຸ່ນໝົດ ນະໂມຢູ່ຫຼັງ ຜູ້ຕັ້ງຢູ່ໜ້າ ນະໂມ. ອັນຍາດອັນຊາລາໃນອັນຄົວນະ ກໍຈະແມ່ນວ່າສ່ຽວ. ບໍ່ ຊາລານັ້ນຢ້ານແຕ່ສາວເພັດມານັ່ງຍາມຖ້າ ນະ. ເພັດເຮົາລະວັງວ່າ ນີ້ແຕ່ວ່າເຮົາຊິລົງມາຍາມເພິ່ນກໍຍັງວ່າເດ້ນະ. ເອີ ບໍ່ທັນນະ ຢ້ານສາວເພັດວ່າເອົາປອກກັນປານນີ້. ພໍ່ໃຫຍ່ເພັດຜູ້ທີ່ເພິ່ນອັນເສຍກະທັນຫັນນະພີ່ນ້ອງ. ເອີ ເພິ່ນເວົ້າບໍ່ວ່າເພິ່ນຊິລົງມາຍາມນະ? ເອີ ບ່ອນຍາມ ບ່ອນເຮົາຍາມຢູ່ນີ້ ບໍ່ໄດ້ໄປຢູ່ນີ້ ເພິ່ນເວົ້າຢູ່. ໂອ້ຍເນາະ ແຮງຊິສ່ຽວກວ່າເກົ່າ ມາໄດ້ຍິນແນວນີ້. ເຮົານະຄິດຢ້ານແບບນັ່ງອັນຫຼ້າຜົມກວຍຂາຢູ່ຫັ້ນນະ ມັນເປັນຕາສ່ຽວເທົ່າໃດ ເປັນຕາສ່ຽວເທົ່າໃດ. ໄປເຕັ້ນຍອດຂຶ້ນໃນລົດ. ໂອ້ຍ ເຫັນແລ້ວບໍ່ພໍ່ໃຫຍ່ອ້ອຍ? ໄປໄດ້ຂ່າວວ່າເຈົ້າ ອັນເງິນເຈົ້າເສຍຊະບໍ? ເຈົ້າໄປໄວ້ນະໃສ? ກອກໃສ? ເອີ ເອີ ລົດເສຍບໍ? ເງິນເທົ່າໃດພໍ່ໃຫຍ່ອ້ອຍ? 400,800. ໂອ້ຍເນາະ ແລ້ວວ່າ ພຸ້ນ ໂອ້ຍ ເປັນຕາຊັງແທ້ເດ້ ພຸ້ນ. ເອີ ເອົາອັນໃຫ້ແມ່ເພິ່ນໄປກິນເຂົ້າບໍ່? ເອົາຫຼານໃຫ້ແມ່ໄປກິນເຂົ້າ. ເປັນຈັ່ງໃດ ອັນຍາຍບໍ່ໄດ້ຝັນບໍ່ໄດ້ຫຍັງບໍ່? ມິດຈີຣີ ລະເບີດຫ່ວງເນາະ. ເອີ ລາວຕັ້ງໃຈໄປວ່າຊັ້ນຊະ ລາວບໍ່ໄດ້ມີຫຍັງຫ່ວງ. ປົກກະຕິນະຊິມີແບບເປັນຕາຕື່ນຕາທ້ວງເນາະ. ຍັງອີອັນ ເຂົາອີນັດພັນຍັງວ່າໄປຢູ່ນຳກັນໂດເຕ້ຍແລ້ວ. ເອີ ເຂົາເຮັດຢູ່ນຳກັນແລ້ວ. ເອີ ລາວມາເອົາ. ເອີ ເມຍລາວມາເອົາບໍ່? ລາວມາເອົາຢູ່ນຳກັນແລ້ວ ຝັນວ່ານອນກໍຢູ່ນຳກັນແລ້ວ ຢູ່ສະໜຸກສຸກສະບາຍແລ້ວ. ເອີ ກໍແມ່ນແລ້ວ ເປັນຫ່ວງວ່າ ຄູ່ເຂົາເຈົ້າເນາະ. ເອົ້າ ບໍ່ຕ່າງຫຍັງກັບມັນ ພໍ່ພອນເດ້ ແມ່ນວນເສຍຜູ້ດຽວ ພໍ່ພອນເນາະ. ເປັນຫຍັງອັນ ໄປນຳກັນ. ເອີ ແມ່ນວນ ພໍ່ພອນບໍ່ໄປກ່ອນເນາະ. ໄປກ່ອນ ພໍ່ພອນ. ຄູ່ເຂົາເຈົ້າ ຄູ່ແທ້ເຮີ້ຍ. ແລ້ວມັນເຢັນຈັ່ງກິນ ພໍ່ເບຍ ກຳລັງໃສ່ນ້ຳແຂງ. ບໍ່ ບອກເພິ່ນ ບອກພໍ່ບ້ານວ່າມັນເຢັນໜ້ອຍໜຶ່ງກ່ອນ. ຕອນອັນຍ່າເຕ້ຍເສຍນະ ເພິ່ນຍັງວ່າມີຕ່າງເນາະ ບັດປູ່ເພັດເສຍແລ້ວມິດຈີຣີ. ເຂົາເຈົ້າໄປຢູ່ນຳກັນຄູ່ເຂົາເຈົ້າ ກັນແລ້ວ ເປັນຜົວເມຍກັນແລ້ວ. ຄືອັນພໍ່ເຖົ້າກີດນີ້ແຫຼະ ພໍ່ບ່າວດາວນີ້ ເພິ່ນເບິດຫ່ວງພີ່ນ້ອງເອີຍ ມິດຈີຣີ. ດຽວນີ້ເພິ່ນບໍ່ທັນໄດ້ສູດໄດ້ສີດ ເຮົາເບິ່ງສູດມື້ນັ້ນເປັນຊິພັນ. ເອີ ມື້ອື່ນພີ່ນ້ອງ ສັງຄະທານຕອນເພນເນາະ ເຮັດບຸນນຳເພິ່ນ. ແມ່ນ້ອງເດືອນບໍ່ໄດ້ເປີດແຟດພີ່ນ້ອງ ເປີດແຟດບໍ່ໄດ້ ມັນເຫຼືອມ ກ້ອງແມ່ນ້ອງເດືອນແຕກ ມັນຕອບແສງ. ທາງໜ້າກະຫຼິ້ນໄພ້ກະຫົກເຈັດຄົນ ອັນນີ້ກະວົງໄຮໂລ. ຜູ້ເຖົ້າຜູ້ແກ່ກະຫຼາຍພໍສົມຄວນພີ່ນ້ອງເອີຍ ເອື້ອຍນ້ອງເນາະ ເຮັດຄູ່ໜ້າຄູ່ຕາ. ພໍ່ນ້ອງເດືອນກັບພໍ່ສ່ຽວພີ່ນ້ອງ ນັ່ງຫັນໜ້າໃສ່ກັນເລີຍ ໂພດ ນັດກັນແລ້ວ ນ້ອງມອດ ຕີແຕ້ມຫຼິ້ນໄພ້ພີ່ນ້ອງເອີຍ ກະຫຼິ້ນແຕ່ຍາມເປັນການເປັນງານແຫຼະພີ່ນ້ອງ ປົກກະຕິກະບໍ່ໄດ້ຫຼິ້ນດອກ ກະຄືມາງານມາເພື່ອນກັນແນວນີ້ກະຫຼິ້ນສັງສັນພີ່ນ້ອງ ຫຼິ້ນພໍບໍ່ຫິວນອນ ເພາະວ່າຕີ 3 ເພິ່ນກະຊິຄົວງົວພີ່ນ້ອງ ກະຫຼິ້ນຖ້າເພິ່ນເນາະ ບັນດາເຄີຍໆ ຊິມານັ່ງຈະໂລຈະເລຢູ່ກະບໍ່ໄດ້ພີ່ນ້ອງເອີຍ ຫາແນວພໍໄດ້ມັນມື. ບົວເຈຕວນ ນ້ອງມອດ ບ່າວເພັງ ບ່າວໃຈ ພີ່ນ້ອງເອີຍ ໂອ້ ສູ້ເປັນສູ້ ຫັ້ນລະກະວົງໄຮໂລ ໂຫດຊ້າງນ້ອຍ ພີ່ນ້ອງ ຫົວທອງ ປ່າຊ້າງ. ແກ່ນະ ໃຫ້ມັນກິນແດ່ຖົງໜຶ່ງ ມັນຈະເວັ້ນນຳ. ທາງເທິງພວກກະກິນເຂົ້າພີ່ນ້ອງເອີຍ ເຈ້ດຳ ແລ້ວແລ້ວເອີຍ ຫຼານຢາກມາ. ທອດປາຍັງບໍ່ທັນພໍ ນີ້ຈະເໝັນຫຶງໆເລີຍ ຈົ່ງແຕ່ລາບໄດ໋ ທອດປາບໍ່ໄດ້ຈົ່ງ ມັນເບິດ ມັນບໍ່ຄູ່ກັນ. ເອື້ອຍ ອັນທອດປາເຮົາບໍ່ໄດ້ຈົ່ງໄດ໋ ມັນບໍ່ຄູ່ກັນ. ຄລິບນີ້ກໍລາລະພໍ່ແມ່ພີ່ນ້ອງ ຝາກກົດໄລກົດແຊກົດຕິດຕາມ ມາຈົ່ງແຕ່ລາ ເດືອນເດີ ຜິດພາດປະການໃດ ຂໍໂທດຂໍອະໄພ FC ທຸກທ່ານ ມາພົບກັນໃໝ່ຄລິບໜ້າ ພີ່ນ້ອງຈ້າ ກາບສະບາຍດີ.